ສະບາຍດີ ສະບາຍດີ ມື້ນີ້ມາເຮັດອັນສະເຕັກກິນນະ ສະເຕັກເສືອຮ້ອງໄຫ້ວ່າພວກເຈົ້າ ປີ້ງເສືອຮ້ອງໄຫ້ ໃສ່ແອຟຣາຍເຢີນີ້ແຫຼະ ໂອ້ຍ ເປັນຕາແຊບຢ່າງຂະໜາດ ບັດນັ້ນ ຂ້ອຍກໍຊິມາເຮັດນ້ຳແຈ່ວພວກເຈົ້າ ນ້ຳແຈ່ວຂ້ອຍກໍບໍ່ມີຫຍັງ ກໍຄືພວກເຈົ້າເຫັນນີ້ແຫຼະ ກໍມີຜັກບົ່ວ ແລ້ວກໍມີນ້ຳປາ ບັກເຜັດ ເຂົ້າຂົ້ວ ອັນ ໝາກນາວ ອັນ ຖ້າມີອັນຂ່າກໍໃສ່ຂ່າພ້ອມພວກເຈົ້າ ຂ່າມັນກໍແຊບເດ້ ແຕ່ວ່າໂຕຂ້ອຍເຮັດນີ້ ຂ້ອຍບໍ່ໄດ້ມີຂ່າໃສ່ ຂ້ອຍກໍມີແຕ່ນ້ຳປາ ຜູ້ໃດຢາກໃສ່ປາແດກກໍໃສ່ປາແດກເດ້ເນາະ ຜູ້ໃດຢາກເຜັດຫຼາຍກໍໃສ່ບັກເຜັດຫຼາຍ ຂ້ອຍມີແຕ່ບັກເຜັດຜົງໜ້ອຍໜຶ່ງ ຜູ້ໃດຢາກເຮັດເຜັດກໍເອົາຊອຍບັກເຜັດສົດມາໃສ່ນຳເນາະ ແລ້ວຂ້ອຍກໍມີເຂົ້າຂົ້ວ ເຂົ້າຂົ້ວດ້ານນັ້ນ ຕ້ອງມີຜັກຫອມ ອັນ ໃບບົ່ວຫັ້ນນະ ໃບຜັກບົ່ວຫັ້ນນະ ແລ້ວກໍຜູ້ໃດຢາກໃຫ້ມັນແຊບຫຼາຍກໍ ອັນ ເອົາແປ້ງນົວໃສ່ເນາະ ຂ້ອຍຄິດວ່ານ້ຳປາກາປູ ກາສາມປູນີ້ນະ ມັນກໍແຊບແລ້ວ ຂ້ອຍບໍ່ຕ້ອງການໃສ່ແປ້ງນົວລະ ອັນ ເອົາສ່ຳນີ້ກໍແຊບລະ ອັນ ມີແຕ່ວ່າມັກເຜັດ ມັກຂົມບໍ ມັກສົ້ມບໍ ຂ້ອຍກໍມີອັນ ມີຫຍັງກໍ ມີບີນຳເດ້ພວກເຈົ້າ ຂ້ອຍມີບີນຳ ອັນ ບີຂ້ອຍຫາກ ອັນ ຍັງເປັນນ້ຳກ້ອນຢູ່ ຂ້ອຍກໍມາເຮັດອັນນ້ຳແຈ່ວນີ້ມ້ຽນກ່ອນ ອັນ ພໍໃຫ້ ຖ້າໃຫ້ອັນບີມັນລະລາຍຈາກນ້ຳກ້ອນກ່ອນ ແລ້ວຄ່ອຍຊິເອົາມາໃສ່ເນາະ ກໍມີເທົ່ານີ້ລະ ອັນແຈ່ວຂ້ອຍນີ້ນະ ອັນນັ້ນ ບາງຄົນເຂົາເຈົ້າກໍໃສ່ຫຼາຍແນວ ກໍແລ້ວແຕ່ອັນນັ້ນ ມັກໃຜມັກມັນເນາະ ຂ້ອຍ ອັນນີ້ ອັນນັ້ນ ບີຟບາຍບໍ ອັນ ຂ້ອຍມັກງ່າຍໆ ຂ້ອຍບໍ່ມັກຍາກວ່າຊັ້ນຊະ ມີຫຍັງຢູ່ໃນນີ້ແລ້ວຂ້ອຍກໍເອົາໃສ່ໂລດ ອັນນັ້ນ ບາງຄົນເຂົາເຈົ້າກໍຈີ່ຜັກບົ່ວຜັກທຽມບໍ ກໍແລ້ວແຕ່ ອັນນັ້ນ ຜູ້ໃດມັກຍາກກໍມັກແບບນັ້ນກໍເຮັດແບບນັ້ນ ຂ້ອຍມັກງ່າຍໆເລີຍ ມັກງ່າຍໆ ແລ້ວຊີ້ນຂ້ອຍກໍ ອັນ ເອົາມາຈາກແອຟຣາຍເຢີ ອັນ ອອກມາຈາກອັນແອຟຣາຍເຢີ ມາຊອຍອັນ ແບບກິນຮ້ອນໆຫັ້ນນະພວກເຈົ້າ ໂອ້ ແຊບຫຼາຍເດ້ ອັນ ເພາະວ່າຊີ້ນເສືອຮ້ອງໄຫ້ນີ້ ມັນຊິມີນ້ຳມັນຕິດເນາະ ນ້ຳມັນຫັ້ນກະ ບັດມາກິນກໍ ໂອ້ຍ ຫວານຈ້ວຍໆເດ້ພວກເຈົ້າ ຊິບໍ່ໃຫ້ຂ້ອຍຕຸ້ຍຈັ່ງໃດເນາະ ອັນນັ້ນ ເຫັນອັນນັ້ນ ເຫັນແລ້ວກໍຢາກ ເຫັນແລ້ວກໍຢາກຕະຫຼອດ ອັນນັ້ນ ອັນນີ້ແນວມັກເດ້ນີ້ ອັນນີ້ ອັນນັ້ນເພິ່ນວ່າຮ້ອງນ້ຳຕົກບໍ ອັນ ນ້ຳຕົກກໍຄັກ ອັນ ບາງເທື່ອຂ້ອຍກໍເອົາມາຊອຍໆຊີ້ ແລ້ວຂ້ອຍກໍມາເຮັດອັນ ຄືກັບລາບຫັ້ນນະ ຫຼືວ່າຍຳບໍເພິ່ນຮ້ອງ ຫຼືວ່າຊຸບບໍ ມາໃສ່ຫົວສີໄຄ ຜັກຫອມ ຜັກບົ່ວ ອີ່ຫຍັງໃສ່ ແລ້ວກໍອັນນ້ຳແຈ່ວທີ່ວ່າຂ້ອຍເຮັດຫັ້ນແຫຼະ ແລ້ວກໍໄປລວກໂຮຍໃສ່ ເອົາຜັກ ອັນນັ້ນ ຫອມຜັກຫຍັງມາໃສ່ ອັນລາງເທື່ອຂ້ອຍກໍເອົາບັກເຂືອໃສ່ ມັນກໍເປັນແບບຄ້າຍໆຊຸບບັກເຂືອ ອັນນັ້ນ ມີຫົວສີໄຄໃສ່ອີກ ຂ້ອຍມັກຫົວສີໄຄໃສ່ ອັນນັ້ນ ແບບເຮົາອັນນັ້ນ ຊີ້ນແບບດຽວແລ້ວເຮົາເອົາມາເຮັດໄດ້ຫຼາຍແນວເນາະພວກເຈົ້າ ໂອ້ຍ ທົນບໍ່ໄຫວ ຂ້ອຍກໍຕ້ອງໄດ້ເອົາມາຊີມກ່ອນລະພວກເຈົ້າ ອັນນັ້ນ ຖ້າມັນເຢັນແລ້ວມັນກໍບໍ່ແຊບເດ້ ຕ້ອງກິນຕອນຮ້ອນໆນີ້ແຫຼະ ອັນທີ່ວ່າມັນມີນ້ຳມັນແດ່ກໍ ໂອ້ຍ ຫວານແຊບ ເຫັນແລ້ວຂ້ອຍ ເບິ່ງບາດໃດແລ້ວຂ້ອຍກໍຢາກບາດນັ້ນແຫຼະນະພວກເຈົ້າ ຍຳມີ ຍຳມີ ແຊບຫຼາຍເດີພວກເຈົ້າ ແຊບຫຼາຍ ຍົກໂປ້ໃຫ້ເຈົ້າຂອງເດີພວກເຈົ້າ.